ວັດບ້ານແຖ້ວ. ວັດບ້ານແຖ້ວ ວັດ ອັນນີ້ທາງເທິງນີ້ຈະເປັນປ່າ. ສະຖານທີ່ແຫ່ງນີ້ເຮົາກໍໄດ້ມາຈັດງານກຳມະຖານ ໄດ້ມາຈັດງານກຳມະຖານເປັນສອງເທື່ອແລ້ວເນາະ ກໍຖືວ່າເປັນປະໂຫຍດແກ່ພະພຸດທະສາສະໜາ. ກໍຄິດວ່າໃນອະນາຄົດເນາະ ກໍຈະໄດ້ຈັດໃຫ້ເປັນວັດປະຕິບັດ ແລ້ວກໍອັນນີ້ເມື່ອໄດ້ມາຈັດແລ້ວກໍທາງບ້ານເນາະ ເຈົ້າທີ່ການວັດ ແລ້ວກໍຍາດໂຍມກໍໄດ້ໃຫ້ຄວາມສຳຄັນ ແລ້ວກໍອຸປະຖຳຄ້ຳຊູຢ່າງເຕັມທີ່ນະ ຄືວັດປ່າສີສຸພັນ ບ້ານແຖ້ວ ກໍຖືວ່າສະດວກສະບາຍຫັ້ນແຫຼະ ຢູ່ແຄມບ້ານ ຢູ່ຟາກໜຶ່ງຂອງແມ່ນ້ຳ ບ້ານກໍຈະຢູ່ທາງນັ້ນໝົດເນາະ ບ້ານເນາະ. ແລ້ວອັນນີ້ກໍຈະເປັນສ່ວນຂອງວັດ ອັນນີ້ຈະເປັນອາຮາມ ອາຮາມເກົ່າ ອາຮາມຊົງລືເນາະ ກໍຖືວ່າສະດວກສະບາຍຮົ່ມເຢັນເນາະ ກໍບໍ່ໄດ້ຫຍຸ້ງຍາກຫຍັງຫຼາຍ ຢູ່ທີ່ນີ້ເນາະ ວັດບ້ານແຖ້ວ. ອັນນີ້ເປັນເສັ້ນທາງບ້ານເນາະ.